ໜູກັດຫູບຈຶ່ງຮູ້ບຸນຄຸນແມວ, ລູກແຂນແອວຈຶ່ງຮູ້ບຸນຄຸນພໍ່ແມ່. ສຸກສະບາຍດີ ຄ່ຳຄືນມື້ນີ້ກໍຖືວ່າມາພົບກັບເຮົາສອງພໍ່ລູກອະມະຕະອີກຕື່ມເນາະ. ຊິມາບັນທຶກສຽງເພງທີ່ວ່າອ້າຍສົງການເພິ່ນຊ້ອມ ເພິ່ນແກະ. ໂອ້ ເພງນີ້ເກືອບ 2 ຊົ່ວໂມງເນາະ. ຖືວ່າ ໂອ້ ຖຽງກັນບໍ່ແມ່ນງ່າຍກ່ອນຊິໄດ້ເພງນີ້ເນາະ. ອະນຸຍາດໃສ່ແວ່ນຕາເດີ. ໂອ້ ໄປອາບນ້ຳ ນ້ຳເຂົ້າຕາແດງ ຕາແດງເນາະ. ຖືວ່າອະນຸຍາດໃສ່ແວ່ນຕາໜ້ອຍໜຶ່ງ. ໃສ່ແວ່ນຕາບໍ່ຄືຢູ່ແລ້ວເນາະ ໂສມໜ້າທາງຂ້າພະເຈົ້ານີ້. ຝາກໄປທາງບັນດາເພື່ອນມິດສະຫາຍຢູ່ທາງເຟສບຸກ ທາງຜູ້ຢູ່ໃກ້ຢູ່ໄກທີ່ວ່າໄດ້ເຫັນຄລິບນີ້ແລ້ວ ຢ່າລືມຕຳໜິຕິຊົມສອງພໍ່ລູກອະມະຕະເຮົາເນາະ. ໃນຊ່ວງຝົນນີ້ ໂຕະຕັ້ງເຕັນດົນຕີເຝົ້າສ້າງ ໂອ້ ພີ່ນ້ອງເຝົ້າສ້າງ ອະນາໄມໃຍແມງມຸມຢູ່ເລື້ອຍ. ຝາກຢ່າລືມ ຜູ້ໃດມີວຽກມີການມີງານ ຕ້ອງການໂຕະຕັ້ງເຕັນ ງານມ່ວນງານຊື່ນງານດີຕ່າງໆ ທີມງານເຮົາບໍລິການເປັນທາງເຄື່ອງເຊົ່າເນາະ. ມື້ນີ້ມາຝາກເປັນຜົນງານເພງ ຖືວ່າເປັນເພງເກົ່າໆຂອງທາງທີມງານໜຸ່ມໂກສິນເພິ່ນເນາະ ກໍຄືທາງສຽງເພງກຳແພງຮັກເນາະ ເປັນກຳແພງຮັກມອບໃຫ້ເນາະ. ເປັນເພງທີ່ວ່າ ໂອ້ ເນື້ອໃນເນື້ອຫາກໍກ່ຽວກັບຄວາມຮັກເນາະ ທີ່ວ່າບໍ່ສົມຫວັງ ມີອັນມາກີດມາຂວາງມາກັ້ນເນາະ. ເອົາໄປຊົມກັນເລີຍຊະເນາະ. ຢ່າລືມເດີ ຜູ້ລະໜຶ່ງນິ້ວມືເດີ ກົດເຂົ້າໄປເນາະ ຫົວໃຈນິ້ວໂປ້ເຕັກເຂົ້າໄປເດີ. ຂອບໃຈຜູ້ທີ່ຮັບຊົມຄລິບສອງພໍ່ລູກເຮົາເນາະ ແຕ່ລະຄລິບທີ່ຝາກລົງໄປທາງເຟສບຸກ. ເມື່ອຄວາມຮັກນັ້ນຕັນດ້ວຍກຳແພງ ມືສາມຈຶ່ງໄດ້ແຊກແຊງ ແຍກແບ່ງສິ່ງຮັກເອົາໄປ. ຮັກໜຶ່ງຂອງເຮົາ ເຂົາຜ່ານດ້ວຍກອງໄຟ ເຫດຜົນກໍມັນງ່າຍດາຍ ຜູ້ໃຫຍ່ຂອງນ້ອງຂວາງກັນ. ອ້າຍສຸດເສຍໃຈທີ່ເກີດມາຈົນ ຈຶ່ງຖືກສາຍຕາບາງຄົນ ເຂົາມອງເປັນເສດອາຫານ. ຮັກທີ່ຫວານຊື່ນ ກໍມາຂົມຂື່ນພິການ ເປັນຫຍັງຕົວໜ້າສົງສານ ຈຶ່ງເປັນຜູ້ຊາຍຄົນນີ້. ຄວາມຮັກເຫຼືອເປັນຮອຍອະດີດ ສິ່ງທີ່ເຮົາຄິດ ກໍພຽງໄດ້ແຕ່ແຄ່ຝັນ. ເຊົ້າມື້ອື່ນ ຄືວັນທີ່ນ້ອງຈະແຕ່ງງານ ນ້ຳຕາອ້າຍໄຫຼເປັນທາງ ໃນມືຖືຊອງບັດເຊີນ. ຂໍອວຍພອນໃສ່ໃຫ້ນ້ອງໂຊກດີ ສຸກສົມຈົ່ງເປັນສາມີ ສຸຂີສົມຫວັງສົມໃຈ. ສ່ວນອ້າຍເອງ ຖືເປັນຄົນແພ້ພາຍ ຈະຂໍຫຼີກທາງໃຫ້ໄກ ເມື່ອຮັກນັ້ນມີກຳແພງ. ຝາກໃຫ້ຄົນທີ່ເຄີຍມີຄວາມຮັກ ແລ້ວກະມີມືທີສາມເນາະ ເຂົ້າມາແຊກແຊງ ຫຼືວ່າຊິເປັນທາງຜູ້ໃຫຍ່ເພິ່ນກີດກັ້ນເນາະ ສຳລັບເພງເນາະ ກຳແພງຮັກ. ຢ່າລືມກົດໄລເດີ ຟັງເພງນີ້ຖືກກັບຊີວິດຂອງຕົວເອງເດີ. ຂອບໃຈຜູ້ທີ່ກົດໄລກົດໃຈໃຫ້ເດີ. ຄວາມຮັກເຫຼືອເປັນຮອຍອະດີດ ສິ່ງທີ່ເຮົາຄິດ ກ ກໍພຽງໄດ້ແຕ່ແຄ່ຝັນ ເຊົ້າມື້ອື່ນ ຄືວັນທີ່ນ້ອງຈະແຕ່ງງານ ນ້ຳຕາອ້າຍໄຫຼເປັນທານ ໃນມືຖືຊອງບັດເຊີນ. ຂໍອວຍພອນໄຊໃຫ້ນ້ອງໂຊກດີ ສຸກສົມຈົ່ງເປັນສາມີ ສຸຂີສົມຫວັງສົມໃຈ. ສ່ວນອ້າຍເອງ ຖືເປັນຄົນແພ້ພາຍ ຈະຂໍຫຼີກທາງໃຫ້ໄກ ເມື່ອຮັກນັ້ນມີກຳແພງ. ກໍຈົບໄປແບບຕັ້ງໃຈສຸດໆເນາະ ທາງມືຄີບອດເຮົາ. ກໍຕຳໜິຕິຊົມໄດ້ເດີ ຕຳໜິຕິຊົມໄດ້ ສອງພໍ່ລູກເຮົາເນາະ. ຖືວ່າອີກສອງສາມມື້ ອ້າຍສົງການເພິ່ນກໍຊິໄດ້ໄປບຳລຸງສີມືອີກຕື່ມເນາະ ບຳລຸງສີມືອີກຕື່ມ. ພຸ້ນແຫຼະ ພົບກັນຢູ່ທາງພຸ້ນແຫຼະ ນະຄອນຫຼວງວຽງຈັນພຸ້ນແຫຼະ ໄປຝາກທາງບັນດາເພື່ອນມິດສະຫາຍໝູ່ຄູ່ຢູ່ທາງພຸ້ນ ໄປເປັນລູກສິດເພິ່ນເນາະ. ຝາກໄວ້ ຈະເປັນວິດີໂອນີ້ ແລ້ວກະອີກໜຶ່ງເພງໃນຄ່ຳຄືນມື້ນີ້ ແລ້ວກະຊິໄວ້ລົງໃຫ້ທາງພີ່ນ້ອງເຟສບຸກ ພີ່ນ້ອງຢູ່ທາງເພື່ອນມິດສະຫາຍທາງເຟສບຸກເພິ່ນໄດ້ຮັບຊົມໃນຊ່ວງທີ່ວ່າອ້າຍສົງການເພິ່ນໄປບຳລຸງສີມື ໄປຊ້ອມອີກຕື່ມເນາະ ເປັນໃນຊ່ວງເວລາ 30 ວັນ ຫຼືວ່າ 1 ເດືອນເນາະ. ເອົາ ຂອບໃຈຜູ້ທີ່ເຫັນຄລິບເຮົາແລ້ວກົດໄລກົດແຊເດີ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຄອບຄົວຢູ່ສຸກກິນເຢັນ ມີໂຊກມີໄຊ ກິນຢາບົກ ຈົກຢ່າລົງ ທຸກທ່ານເຮົາພີ່ນ້ອງເນາະ. ຖືກຫວຍລວຍລອດເຕີຣີ ເປັນເສດຖີເງິນລ້ານ ໂຊກໄຊໄຫຼເຂົ້າ. ຢ່າລືມອະມະຕະເຮົາເນາະ ໄປຮັບໃຊ້ ຄັນວ່າງານລ້ຽງງານສະຫຼອງ ຢ່າວເຮືອນເດືອນດາວ ເຮືອນໃໝ່ໃສ່ຫຼັງຄາງາມ ເອົາເມຍນ້ອຍຫ້ອຍເມຍປາຍຊີ້ເນາະ. ຂອບໃຈ ຂອບໃຈ.